ຢາ. ຄົນນີ້ກໍໄປ. ມາເດີ ມາເດີ ມື້ນີ້ໜ້ອຍຈະພາທຸກຄົນໄປຂາຍຢາງພາລາ ມາເບິ່ງນຳກັນວ່າ ມື້ນີ້ວັນທີ 28 ເດືອນທັນວາ ປີ 2025 ລາຄາມັນຈະຂຶ້ນຫຼືລົງ. ເນຍ ເຮົາກໍບໍ່ຮູ້ຄືກັນວ່າອັນນີ້ໄດ້ຈັກໂລ. ໄປ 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 ຂີ່ລົດອີແຕນໄປ. ໃນອັນນັ້ນ ຂ້ອຍອັນນັ້ນ. ມາຮອດບ່ອນເກັບຊື້ແລ້ວ ດຽວມາເບິ່ງເດີວ່າລາຄາມັນເທົ່າໃດມື້ນີ້ນະ. ເຕັມເລີຍ. ກຳລັງທຳການເອົາອອກມາກອງໄວ້ນີ້ ແລ້ວກະຈັ່ງເອົາໃສ່ກະຕ່າໄປຊັ່ງ. ໄດ້ຫຼາຍຢູ່ຂອງເຮົາກະໄດ້. ປົກກະຕິໄປຂາຍອີກເຈົ້າໜຶ່ງນະ ເຂົາເຈົ້າຈະຊ່ວຍຍົກຊ່ວຍຊັ່ງເດ້ ແຕ່ວ່າມາຂາຍໃຫ້ເຈົ້ານີ້ ຄົນຮັບຊື້ເປັນຄົນຈີນ ຢາກວ່າລຳບາກໜ້ອຍໜຶ່ງ ຕ້ອງໄດ້ເຮັດເອງໝົດເລີຍ ແລະລວມໆມື້ນີ້ກໍແມ່ນໄດ້ 300 ປາຍໂລທຸກຄົນ ຖືກໂລລະ 15,000 ກີບ ຖືວ່າຢາງພາລາລົງຫຼາຍລະ. ຈາກອາທິດກ່ອນແມ່ນ 17,500 ຢາງຂອງເຮົາໄດ້ 300 ປາຍໂລ ໄດ້ເງິນ 7 ລ້ານປາຍ ປະມານໝື່ນປາຍບາດ. ໂຕນີ້ແມ່ນ 2 ອາທິດຈຶ່ງຂາຍເທື່ອໜຶ່ງເດີ ເຮົາບໍ່ໄດ້ຂາຍເປັນລາຍອາທິດ. ຢູ່ບ່ອນອື່ນເດ ຮັບຊື້ກັນລາຄາເທົ່າໃດແລ້ວທຸກຄົນ ຄອມເມັນມາບອກໄດ້ເດີ. ສ່ວນວ່າຢູ່ສວນເຮົາແມ່ນຂາຍຊ້ຳອາທິດນີ້ແລ້ວກະຈະໄດ້ປິດໜ້າຢາງແລ້ວ ປີໜ້າຈຶ່ງວ່າກັນໃໝ່. ປີໃໝ່ນີ້ກະຂໍໃຫ້ທຸກຄົນຢູ່ດີມີແຮງ ຄ້າຂາຍໝານໆເດີ.